ສະບາຍດີ ສະບາຍດີເນາະ. ຄລິບວິດີໂອນີ້ແອດມິນຈະມາສອນການລົງຄລິບວິດີໂອສັ້ນແບບນີ້ເນາະ ຄືຕົວນີ້ເນາະ ວິດີໂອເຄິ່ງໜ້າຈໍໃນເພຈຕົວນີ້ເນາະ. ການລົງຕົວນີ້ເນາະ ເຮົາຈະສາມາດລົງແຕ່ໃນເພຈເນາະ ໃນເຟສບຸກບັນຊີສ່ວນຕົວເຮົາຈະບໍ່ສາມາດລົງໄດ້ເນາະ. ເຮົາຈະສາມາດລົງໄດ້ແຕ່ເພຈເນາະ ທີ່ເຮົາສ້າງຂຶ້ນມາເນາະ. ແລ້ວກ່ອນຈະໄປຮັບຊົມຄລິບວິດີໂອຕົວນີ້ເນາະ ໃຜທີ່ຢາກລົງວິດີໂອຕົວນີ້ເນາະ ໃຫ້ສຶກສາໄປນຳກັນເລີຍ. ວິດີໂອຕົວນີ້ເນາະ ມັນຈະຍາວໜ້ອຍໜຶ່ງເນາະ ແຕ່ວ່າແອດຈະສອນແບບລະອຽດໆເນາະ ຕັ້ງແຕ່ເລີ່ມຕົ້ນສະໝັກຈົນໂພສວິດີໂອແບບນີ້ໄດ້ເລີຍເນາະ. ກ່ອນອື່ນເນາະ ໃຫ້ຝາກທຸກຄົນກົດໄລກົດຕິດຕາມເນາະ ທາງເຟສບຸກຕົວນີ້ເນາະ ເຟສບຸກຕົວນີ້ເນາະ ຝາກທຸກຄົນກົດໄລກົດຕິດຕາມ ແລ້ວກົດຕິດຕາມໃນຊ່ອງຢູທູບຕົວນີ້ແດ່ເນາະ. ໃຫ້ທຸກຄົນຄົ້ນຫາຕົວນີ້ເນາະ ຟີດວິວ 2 ຕົວນີ້ເນາະ ແລ້ວມັນຈະເດ້ງມາແບບນີ້ເນາະ. ໃຫ້ທຸກຄົນຄລິກຕົວທຳອິດຕົວນີ້ເນາະ ລິງຕົວທຳອິດຕົວນີ້ເລີຍ ຄລິກເຂົ້າໄປ ແລ້ວມັນຈະເດ້ງມາແບບນີ້ເນາະ. ໃຫ້ທຸກຄົນກົດບ່ອນສີເຫຼືອງໆຕົວນີ້ເນາະ ຕົວນີ້ເນາະ ໃຫ້ທຸກຄົນຄລິກເຂົ້າໄປ ແລ້ວມັນຈະເດ້ງມາຢູ່ໜ້າເຟສບຸກແບບນີ້ເນາະ. ສິ່ງສຳຄັນມັນຈະເດ້ງມາແບບນີ້ເນາະ ໃຫ້ທຸກຄົນໄປໂຫຼດລິງມັນຢູ່ນີ້ກ່ອນເນາະ. ຄລິກເຂົ້າໄປຕົວທຳອິດເລີຍ ນີ້ແມ່ນເຮົາໂຫຼດໄຟລ໌ຊິບເນາະ. ຖ້າຂອງຜູ້ໃດຂຶ້ນແບບນີ້ເນາະ ບໍ່ມີໂພສແບບນີ້ເນາະ ໃຫ້ທຸກຄົນຄລິກຢູ່ລິງທີ່ແອດປັກໝຸດໄວ້ຢູ່ໃນຄອມເມັນເນາະ ກອງຄອມເມັນໄວ້ເນາະ ຫຼືວ່າເປັນຍ້ອນເຟສບຸກຂອງເຮົາເນາະ ໃຫ້ເຮົາໄປສະຫຼັບເປັນເຟສບຸກສ່ວນຕົວຂອງເຮົາກ່ອນເນາະ. ໃຫ້ອອກເນາະ ແລ້ວເຂົ້າໄປຢູ່ເຟສບຸກຂອງເຮົາເນາະ. ຕົວນີ້ແມ່ນເພຈຂອງແອດມິນເນາະ ແລ້ວໃຫ້ສະຫຼັບໄປຢູ່ເຟສບຸກສ່ວນຕົວຂອງເຮົາເລີຍ. ແລ້ວມັນຈະເດ້ງມາຢູ່ເຟສບຸກສ່ວນຕົວຂອງເຮົາແບບນີ້ເນາະ. ແລ້ວໃຫ້ທຸກຄົນຫຍໍ້ໜ້າຈໍເຂົ້າມາໃນກູເກີນໂຄຣມອີກເນາະ ຄລິກຢູ່ສີເຫຼືອງໆຕົວນີ້ອີກເນາະ. ສິ່ງສຳຄັນແມ່ນລິງຕົວນີ້ເນາະ ສ່ວນຫຼາຍເຂົາສະໝັກຈະບໍ່ມີບ່ອນດາວໂຫຼດໄຟລ໌ເນາະ. ຄລິກເຂົ້າມາອີກເທື່ອໜຶ່ງເນາະ ແລ້ວມັນຍັງບໍ່ມີໂພສແບບນີ້ເນາະ ບໍ່ມີບ່ອນດາວໂຫຼດລິງເນາະ. ແອດຂໍຢ້ຳອີກຄັ້ງເນາະ ຖ້າຂອງຜູ້ໃດບໍ່ຂຶ້ນເນາະ ໃຫ້ຄລິກລິງຢູ່ທີ່ແອດປັກໝຸດໄວ້ໃນຄອມເມັນເນາະ ຄລິກລິງເຂົ້າໄປເລີຍ ແລ້ວມັນຈະເດ້ງມາແບບນີ້ເນາະ. ເພາະວ່າລິງຕົວນີ້ດຽວນີ້ມັນຈະດາວໂຫຼດຍາກເນາະ ໃຫ້ທຸກຄົນກົດລິງດາວໂຫຼດຕົວນີ້ເລີຍ. ມັນແມ່ນໄຟລ໌ຊິບຕົວນີ້ ຖ້າບໍ່ມີຕົວນີ້ເຮົາຈະບໍ່ສາມາດລົງຄລິບໄດ້ເນາະ. ໃຫ້ກົດດຳເນີນງານຕໍ່ເລີຍ. ໃຫ້ທຸກຄົນດາວໂຫຼດອີກຄັ້ງເນາະ. ຕົວນີ້ແອດມິນຈະດາວໂຫຼດຕົວນີ້ແລ້ວ ແອດມິນດາວໂຫຼດອີກຄັ້ງເນາະ ແນະນຳໃຫ້ທຸກຄົນເບິ່ງເນາະ. ມັນຈະດາວໂຫຼດມາເປັນໄຟລ໌ແບບນີ້ເນາະ. ໃຫ້ທຸກຄົນບໍ່ຈຳເປັນຈະຕ້ອງແຕະຕ້ອງລິງຕົວນີ້ເນາະ ບໍ່ຕ້ອງແຕກໄຟລ໌ມັນຫຍັງທັງສິ້ນເນາະ. ແລ້ວທຸກຄົນຫຍໍ້ໜ້າຈໍລົງເນາະ. ແລ້ວທຸກຄົນກັບມາທີ່ກູເກີນອີກຄັ້ງເນາະ. ໃຫ້ກັບອີກຄັ້ງເນາະ. ເມື່ອທຸກຄົນກັບມາຮອດໜ້ານີ້ເນາະ ແບບນີ້ເນາະ ໃຫ້ທຸກຄົນຄລິກລິງບ່ອນສີເຫຼືອງໆອີກເນາະ ແລ້ວມັນຈະເດ້ງມາແບບນີ້ເນາະ ໃຫ້ຄລິກເພີ່ມເຕີມແບບນີ້ເນາະ. ເມື່ອກີ້ເຮົາດາວໂຫຼດລິງຕົວທຳອິດສຳເລັດເນາະ ໃຫ້ທຸກຄົນໄປໂຫຼດແອັບວິກີຕົວນີ້ເນາະ ກໍຄືແອັບຕົວນີ້ເນາະ ແອັບຕົວນີ້ເນາະ ແອັບຕົວນີ້ເນາະ. ໃຫ້ທຸກຄົນໄປໂຫຼດຢູ່ໃນເພລສະໂຕໄດ້ເນາະ ໄປໃນເພລສະໂຕເລີຍ ເພາະວ່າບາງເຄື່ອງມັນຈະບໍ່ສາມາດໂຫຼດໃນເພລສະໂຕໄດ້ເນາະ. ໃຫ້ທຸກຄົນຄລິກລິງເມື່ອກີ້ເນາະ ໃຫ້ທຸກຄົນຄົ້ນຫາເບິ່ງເນາະວ່າໄດ້ບໍ່ເນາະ. ຄົ້ນຫາຄຳວ່າວິກີບຣາວເຊີເນາະ ມັນຈະຊອກບໍ່ເຫັນແບບນີ້ເນາະ ເພາະວ່າບາງທີເຂົາຖອນອອກຈາກແອັບກູເກີນ ຫຼືວ່າເປັນແນວໃດກໍບໍ່ຮູ້ເນາະ. ສິ່ງສຳຄັນໃຫ້ໄປໂຫຼດແອັບຕົວນີ້ໃນໄຟລ໌ຕົວນີ້ເນາະ ຄລິກເຂົ້າໄປເລີຍ ແລ້ວໃຫ້ທຸກຄົນດາວໂຫຼດໄຟລ໌ຕົວນີ້ເນາະ. ຄລິກບ່ອນຄຳວ່າດາວໂຫຼດຟຣີຕົວນີ້ເນາະ ຄລິກເຂົ້າໄປເລີຍ ແລ້ວໃຫ້ທຸກຄົນຄລິກບ່ອນຕົວນີ້ເນາະ ກາກະບາດຕົວນີ້ຖິ້ມເນາະ ຕົວນີ້ມັນຈະເປັນໂຄສະນາເນາະ. ເມື່ອຄລິກໂຄສະນາຖິ້ມ ມັນຈະເປັນແບບນີ້ອີກເນາະ. ເມື່ອມັນເດ້ງມາໜ້ານີ້ ໃຫ້ເຮົາດາວໂຫຼດບ່ອນນີ້ກໍໄດ້ເນາະ ຫຼືວ່າເຮົາດາວໂຫຼດໃນເພລສະໂຕບ່ອນນີ້ກໍໄດ້ເນາະ ເພາະວ່າມັນຈະເດ້ງມາໃນໜ້າເພລສະໂຕຂອງເຮົາເລີຍ. ເຖິງມັນຈະບໍ່ໄດ້ເນາະ. ຫຼືວ່າບາງທີເຂົາຖອນອອກຈາກເພລສະໂຕແລ້ວເນາະ. ເຮົາກັບໜ້າເດີມເລີຍເນາະ. ແລ້ວໃຫ້ເຮົາໄປດາວໂຫຼດເລີຍ ບ່ອນນີ້ ຕົວນີ້ເນາະ. ບ່ອນນີ້ ເມື່ອມັນເດັ້ງມາໜ້ານີ້ເນາະ ໃຫ້ທຸກຄົນຄລິກຄຳວ່າດາວໂຫຼດ APN ຟຣີ ຕົວນີ້ເນາະ, ກົດດາວໂຫຼດເລີຍ ແລ້ວມັນຈະດາວໂຫຼດແບບນີ້ເນາະ. ການດາວໂຫຼດຂອງຄຸນເລີ່ມຕົ້ນແລ້ວ ແບບນີ້ເນາະ, ໃຫ້ເຮົາຖ້າເນາະ ແລ້ວກົດດຳເນີນງານຕໍ່ເລີຍ. ແລ້ວດາວໂຫຼດໄຟບ່ອນນີ້ອີກເນາະ, ກົດດາວໂຫຼດຕໍ່ໄປ ແລ້ວມັນດາວໂຫຼດແບບນີ້ເນາະ. ເຮົາຄລິກເບິ່ງລາຍລະອຽດໄດ້ເນາະ. ມັນຈະດາວໂຫຼດເປັນໄຟລ໌ແບບນີ້ເນາະ. ລິງຕົວນີ້ແມ່ນຕົວທີ່ເຮົາດາວໂຫຼດເມື່ອກີ້ປະໄວ້ເນາະ. ເຮົາຖ້າໃຫ້ມັນໄດ້ກ່ອນເນາະ. ເຮົາຈະຖ້າຈົນກວ່າມັນດາວໂຫຼດຈະສຳເລັດເນາະ. ໃຫ້ທຸກຄົນກົດໄລກົດຕິດຕາມຊ່ອງຢູທູບແອັດມິນຕົວນີ້ແດ່ເນາະ ເພື່ອເປັນກຳລັງໃຈເນາະ. ແລ້ວຜູ້ໃດມີບັນຫາຫຍັງສາມາດແຊັດຖາມສ່ວນຕົວໄດ້ເນາະ, ທາງແອັດຈະແປະລິງວັອດແອັບຢູ່ລຸ່ມວິດີໂອຕົວນີ້ເນາະ ຫຼືວ່າຢູ່ໂປຣໄຟລ໌ຢູທູບຕົວນີ້ເນາະ. ເມື່ອມັນຈະດາວໂຫຼດສຳເລັດເນາະ ໃຫ້ທຸກຄົນຄລິກລິງຕົວນີ້ເຂົ້າໄປເລີຍ, ຕົວທີ່ເຮົາດາວໂຫຼດເມື່ອກີ້ເນາະ, ຕົວນີ້ເນາະ, ບໍ່ແມ່ນຕົວລຸ່ມເນາະ, ແມ່ນຕົວທຳອິດຕົວນີ້ເນາະ ທີ່ເຮົາໂຫຼດເມື່ອກີ້. ຄລິກເຂົ້າໄປເລີຍ ແລ້ວມັນຈະເດັ້ງແບບນີ້ເນາະ, ໃຫ້ເຮົາເລືອກເນາະ, ເລືອກຕົວໃດກໍໄດ້ເນາະ, ແລ້ວທີ່ທຸກຄົນຈະສະດວກເລີຍ. ມັນຈະເດັ້ງມາໜ້ານີ້ເນາະ. ຕົວນີ້ແອັດມິນຈະຕິດຕັ້ງແລ້ວເນາະ, ຖ້າທຸກຄົນຍັງບໍ່ຕິດຕັ້ງ ມັນຈະໃຫ້ທຸກຄົນຕິດຕັ້ງເປັນແອັບອອກມາເນາະ. ຕົວນີ້ແອັດມິນຈະຕິດຕັ້ງແລ້ວ ມັນຈະເດັ້ງມາຄຳວ່າເປີດຕົວນີ້ເນາະ, ໃຫ້ຄລິກເປີດເລີຍ. ແລ້ວມັນຈະເດັ້ງມາໜ້ານີ້ເນາະ, ມາຮອດໜ້ານີ້ກໍຄືໃຫ້ເຮົາປ້ອນລະຫັດເບີໂທທີ່ເຮົາສະໝັກເຟສບຸກກັບລະຫັດເຟສບຸກຂອງເຮົາໃສ່ຊ່ອງບ່ອນນີ້ເນາະ, ຊ່ອງວ່າງບ່ອນຕົວນີ້ເນາະ, ທຸກຄົນປ້ອນເລີຍ. ແລ້ວກົດເຂົ້າສູ່ລະບົບເລີຍ, ມັນຈະເຂົ້າສູ່ລະບົບເຟສບຸກຂອງເຮົາເລີຍເນາະ ຕົວນີ້. ແລ້ວໃຫ້ເບິ່ງຊື່ເຟສບຸກຂອງເຮົາ, ເບິ່ງຮູບໂປຣໄຟລ໌ຂອງເຮົາໃຫ້ເປັນເຟສບຸກທີ່ເຮົາຕ້ອງການເນາະ, ເພາະວ່າບາງຄົນມັກຕັ້ງຫຼາຍເຟສເນາະ, ຕ້ອງແມ່ນເຟສທີ່ເຮົາສະໝັກເພຈທີ່ເຮົາຕ້ອງການຈະລົງເນາະ, ໃຫ້ກົດຕົກລົງເລີຍ. ແລ້ວມັນຈະເດັ້ງມາໜ້ານີ້ເນາະ, ໃຫ້ທຸກຄົນໄປປ່ຽນໃຫ້ເປັນຢູ່ສາມຂີດຕົວນີ້ເນາະ, ໄປປ່ຽນເປັນເພຈທີ່ເຮົາຕ້ອງການເນາະ. ຖ້າຜູ້ໃດຍັງບໍ່ມີເພຈເທື່ອເນາະ, ແອັດແປະລິງວິດີໂອວິທີສະໝັກເພຈໄວ້ກ້ອງລຸ່ມວິດີໂອຕົວນີ້ເນາະ. ໃຫ້ເຮົາໄປຄລິກເພຈທີ່ເຮົາຕ້ອງການເນາະ. ຕົວນີ້ມັນຈະແມ່ນເພຈທີ່ແອັດມິນສ້າງມາເນາະ, ມັນຈະມີຫຼາຍເພຈແບບນີ້ເນາະ, ໃຫ້ເຮົາເລືອກຕິກຊ່ອງທີ່ເຮົາຕ້ອງການເພຈຕົວນັ້ນເນາະ. ແລ້ວມັນຈະເດັ້ງມາໜ້ານີ້ເນາະ, ເດັ້ງມາໜ້າເພຈຂອງເຮົາເລີຍ ແບບນີ້ເນາະ. ວິດີໂອທີ່ເຮົາລົງມັນຈະເປັນແບບນີ້ເນາະ. ແລະ ວິດີໂອທີ່ເຮົາລົງມັນຈະເປັນແບບນີ້ເນາະ. ແລ້ວໃຫ້ທຸກຄົນເຄຍຖິ້ມເນາະ, ເຂົ້າຢູ່ໃນແອັບວິກີອີກຄັ້ງເນາະ. ເຄຍຖິ້ມແບບນີ້ເນາະ, ແລ້ວເຂົ້າໃນແອັບວິກີຕົວນີ້ອີກຄັ້ງເນາະ. ແລ້ວທຸກຄົນຄົ້ນຫາຊ່ອງຕົວນີ້ເນາະ, ຄົ້ນຫາບ່ອນຕົວນີ້ເນາະ. ໃຫ້ທຸກຄົນຄົ້ນຫາຄຳວ່າ ຟິວຟີດ V2 ແບບນີ້ເນາະ. ມັນຈະເດັ້ງມາຢູ່ໃນໜ້າຕົວນີ້ເນາະ, ໃຫ້ທຸກຄົນກົດເຂົ້າໄປເລີຍ. ແລ້ວມາເດັ້ງໜ້ານີ້ເນາະ, ໃຫ້ເຮົາສະໝັກອີກຄັ້ງເທື່ອໜຶ່ງເນາະ. ກໍຄືໃຫ້ທຸກຄົນສະໝັກດ້ວຍອີເມວເນາະ, ໃຫ້ທຸກຄົນຈື່ອີເມວ ແລ້ວກໍຈື່ລະຫັດຜ່ານອີເມວເນາະ, ໄປສະໝັກອັນນີ້ເນາະ. ຄລິກເນາະ. ມັນຈະເດັ້ງມາແບບນີ້ເນາະ. ໃຫ້ທຸກຄົນຄລິກໄວໆເດີ ເພາະວ່າມັນຈະເດັ້ງສີເຫຼືອງໆມາແບບເມື່ອກີ້ເນາະ. ມັນຈະເດັ້ງມາແບບນີ້ ເຮົາຈະບໍ່ສາມາດຄລິກໄດ້ເນາະ. ເຮົາຈະບໍ່ສາມາດລັອກອິນ ຫຼືວ່າສະໝັກຢູ່ນີ້ໄດ້ເນາະ. ຖ້າມັນເດັ້ງສີເຫຼືອງ ໃຫ້ເຮົາເຄຍກັບເທື່ອໜຶ່ງເນາະ. ໃຫ້ເຮົາຄລິກລິງຕົວເມື່ອກີ້ເນາະ. ມັນເດັ້ງແລ້ວ ຮີບຄລິກ sign up ຫຼືວ່າ get start ກໍໄດ້ເນາະ. ຕົວນີ້ແມ່ນໃຫ້ເຮົາສະໝັກດ້ວຍອີເມວເນາະ. ເຮົາຕ້ອງຈື່ເນາະ ອີເມວຂອງເຮົາ ແລ້ວກໍລະຫັດຜ່ານເນາະ. ໃຫ້ຄລິກອີກຄັ້ງເນາະ. ຕົວນີ້ມັນຈະເດັ້ງມາໜ້ານີ້ເນາະ. ໃຫ້ທຸກຄົນປ້ອນອີເມວທີ່ຕ້ອງການຢາກໃສ່ເນາະ. ຕ້ອງຈື່ລະຫັດອີເມວຕົວນີ້ໄດ້ເນາະ. ກົດຖັດໄປເລີຍ. ແລ້ວມັນຈະໃຫ້ເຮົາປ້ອນລະຫັດອີເມວເນາະ. ຕົວນີ້ແມ່ນລະຫັດອີເມວທີ່ເຮົາຕັ້ງອີເມວເນາະ. ມັນຈະບໍ່ແມ່ນລະຫັດທີ່ເຮົາສ້າງຂຶ້ນມາໃໝ່ເນາະ. ເມື່ອເຮົາປ້ອນລະຫັດສຳເລັດເນາະ ໃຫ້ກົດຖັດໄປເລີຍ. ຖ້າຜູ້ໃດບໍ່ຈື່ລະຫັດອີເມວຂອງຕົວເອງ ຈຳເປັນຈະໄດ້ໄປສະໝັກອີເມວໃໝ່ເນາະ. ເມື່ອມັນເດັ້ງມາໜ້ານີ້ເນາະ ໃຫ້ທຸກຄົນກົດດຳເນີນຕໍ່ບາດນີ້ເນາະ. ແລ້ວມັນຈະເດັ້ງມາແບບນີ້ເນາະ. ທຸກຄົນຈະສັງເກດເຫັນບ່ອນເມື່ອກີ້ເນາະ. ເມື່ອກີ້ແມ່ນວິທີສະໝັກ ແລະ ລັອກອິນເນາະ. ມັນຈະເດັ້ງມາຢູ່ໃນໂປຣໄຟອີເມວຂອງເຮົາເນາະ. ເຮົາບໍ່ຈຳເປັນຕ້ອງຄລິກເນາະ ສີເຫຼືອງໆຕົວນີ້ເນາະ. ໃຫ້ທຸກຄົນໄປຄລິກຢູ່ສາມຈ້ຳຢູ່ເທິງຕົວນີ້ເນາະ. ຫຼືວ່າອີເມວມັນຈະແຈ້ງເຕືອນຫຍັງກໍຢ່າເນາະ ເພາະວ່າເຮົາລົງຊື່ເຂົ້າໃສ່ຢູ່ນີ້ເນາະ. ອີເມວຂອງເຮົາມັນຈະແຈ້ງເຕືອນຄວາມປອດໄພເນາະ. ກໍຢ່າ ບໍ່ຕ້ອງຄລິກເຂົ້າໄປເນາະ. ໃຫ້ຄລິກບ່ອນສາມຂີດສາມຈ້ຳຕົວນີ້ເນາະ. ຄລິກເຂົ້າໄປເລີຍ. ແລ້ວທຸກຄົນຈະສັງເກດເຫັນຕົວນີ້ເນາະ ຕົວນີ້ເນາະ extension ເນາະ ຫຼືວ່າມັນຫຍັງກໍບໍ່ຮູ້ເນາະ. ຄລິກເຂົ້າໄປເລີຍ. ແລ້ວໃຫ້ທຸກຄົນໄປປ້ອນໄຟລ໌ຕົວເມື່ອກີ້ເນາະ ໝາຍບວກຕົວນີ້ເນາະ. ບໍ່ແມ່ນຕົວທຳອິດເນາະ ແມ່ນຕົວທີສອງຕົວນີ້ເນາະ ຕົວລິງໄຟລ໌ຍາວໆຕົວນີ້ເນາະ. ຄລິກເຂົ້າໄປເລີຍ ແລ້ວກົດອະນຸຍາດແອັບເນາະ. ແລ້ວທຸກຄົນເລືອກໄຟລ໌ຕົວນີ້ເນາະ ໄຟລ໌ຕົວນີ້ເນາະ ບໍ່ແມ່ນໄຟລ໌ຕົວທຳອິດ ຕົວນີ້ແມ່ນໄຟລ໌ຟີດວິວຕົວນີ້ເນາະ. ທຸກຄົນຈະເຫັນເນາະ ຕົວແອດມິນຈ້ຳຕົວນີ້ເນາະ. ໃຫ້ຄລິກເຂົ້າໄປເລີຍ ຈະເປັນໄຟລ໌ຊິບແບບນີ້ເນາະ. ເມື່ອມັນເດັ້ງມາແບບນີ້ເນາະ ໃຫ້ທຸກຄົນຄລິກມາອັບເດດຕົວນີ້ເນາະ. ຄລິກອັບເດດເລີຍເນາະ. ເມື່ອສຳເລັດເນາະ ໃຫ້ທຸກຄົນກົດຢູ່ຊ່ອງຄົ້ນຫາຕົວນີ້ອີກເນາະ ເຂົ້າມາວິວຟີດອີກຄັ້ງເນາະ ວິວຟີດ V2 ເມື່ອກີ້ເນາະ. ຄລິກເຂົ້າໄປເລີຍ ເພາະວ່າຈະເຮັດໄປຕາມຂັ້ນຕອນເນາະ. ແລ້ວມັນຈະເດັ້ງມາແບບນີ້ເນາະ ຖືວ່າສຳເລັດເນາະ ການສະໝັກ. ແລ້ວດຽວນີ້ເຮົາຈະໄປເບິ່ງວິທີການລົງວິດີໂອເນາະ. ຖ້າຜູ້ໃດບໍ່ເຂົ້າໃຈວິທີການສະໝັກເບື້ອງຫຼັງເມື່ອກີ້ເນາະ ໃຫ້ທຸກຄົນຄ່ອຍເບິ່ງ ຄ່ອຍເປັນຄ່ອຍໄປເນາະ ຄ່ອຍສຶກສາດີໆເນາະ. ເຮັດທີລະຂັ້ນຕອນ ທີລະຂັ້ນຕອນເນາະ. ຕົວນີ້ຈະເປັນລິງອີເມວຂອງເຮົາເນາະ ຕົວນີ້ຈະເປັນໄອດີເພຈຂອງເຮົາເນາະ. ແລ້ວໃຫ້ເຮົາເລື່ອນເອົາວິທີລົງວິດີໂອສັ້ນ ມັນຈະມີຫຼາຍວິທີການລົງເນາະ ແບບນີ້ເນາະ. ຕົວນີ້ມັນຈະບໍ່ສຳຄັນເນາະ ຮູບໂປຣໄຟລ໌ຕົວນີ້ເນາະ ມັນຈະສຳຄັນຢູ່ຊື່ເຟສບຸກຂອງເຮົາເນາະ. ຜູ້ໃດທີ່ສະໝັກເພຈຫຼາຍໆເນາະ ເບິ່ງຊື່ມັນ ສິ່ງສຳຄັນແມ່ນຊື່ຕົວນີ້ເນາະ. ຖ້າແມ່ນຊື່ເພຈຂອງເຮົາຖືວ່າແລ້ວເນາະ ໃຫ້ເຮົາເລື່ອນເນາະ ເລື່ອນ ໃຫ້ທຸກຄົນເລື່ອນ ເລື່ອນ ເລື່ອນຂຶ້ນຕິກໆເນາະ. ມັນຈະມີຕົວນີ້ເນາະ ໃຫ້ທຸກຄົນສັງເກດເບິ່ງດີໆເນາະ ເພາະວ່າມັນມີຫຼາຍເນາະ. ມັນຈະມີຄຳວ່າເຟສບຸກສອງ ແຄສວິດີໂອຕົວນີ້ເນາະ. ສັງເກດເບິ່ງດີໆ ມັນຈະມີໂລໂກ້ເຟສບຸກຢ່າງດຽວ ບໍ່ຄືຕົວອື່ນເນາະ ຕົວອື່ນມັນຈະມີຫຼາຍໂລໂກ້ເນາະ. ແລ້ວວິທີລົງແບບລົງໃນຕິກຕັອກ ຕົວນີ້ແອດມິນຈະເຮັດເປັນວິດີໂອຕ່າງຫາກ ເພາະວ່າວິດີໂອຕົວນີ້ມັນຈະຍາວເກີນໄປເນາະ. ເພາະວ່າເຮົາລົງໃນຕິກຕັອກ ເຮົາຈະເອົາລິງຕິກຕັອກມາວາງໃສ່ ມັນຈະເຂົ້າເປັນວິດີໂອໃນເພຈຂອງເຮົາເລີຍ ມັນຈະບໍ່ຄືຕົວວິດີໂອຕົວນີ້ເນາະ. ຕົວນີ້ເຮົາຕ້ອງມີວິດີໂອຢູ່ໃນເຄື່ອງມືຖືຂອງເຮົາເນາະ. ໃຫ້ເຮົາຄລິກສີເຫຼືອງໆຕົວນີ້ເຂົ້າໄປເລີຍ ແລ້ວມັນຈະເດັ້ງມາແບບນີ້ເນາະ. ສອງຕົວທຳອິດແມ່ນຄຳອະທິບາຍຂອງເຮົາເນາະ ເປັນສອງຄຳອະທິບາຍຂອງເຮົາເນາະ. ແລ້ວໃຫ້ທຸກຄົນໄປປ່ຽນເພຈອີກຄັ້ງເນາະ ເພາະວ່າຕົວນີ້ມັນຈະເປັນເພຈທີ່ເຮົາຕ້ອງການຈະລົງ ເພຈຕົວໃດໃຫ້ເຮົາກົດເພຈຕົວນັ້ນເນາະ ແບບນີ້ເນາະ. ມັນຈະປ່ຽນເລີຍນີ້ເນາະ ປ່ຽນເປັນເພຈທີ່ແອດມິນຈະຕ້ອງການລົງເນາະ. ແລ້ວໃຫ້ປ້ອນຄຳອະທິບາຍຢູ່ນີ້ເນາະ ແອດມິນຈະພາລົງແບບໃຫ້ທຸກຄົນເຂົ້າໃຈຢ່າງລະອຽດເນາະ. ໃຫ້ເຮົາໄປເລືອກວິດີໂອກ່ອນເນາະ ໃຫ້ທຸກຄົນຄລິກບ່ອນນີ້ເນາະ ເລືອກວິດີໂອໃນເຄື່ອງມືຖືຂອງເຮົາທີ່ເຮົາຕ້ອງການຢາກໂພສເນາະ. ກົດອະນຸຍາດອີກຄັ້ງເນາະ. ແລ້ວທຸກຄົນເລື່ອນເນາະ. ເມື່ອທຸກຄົນເລື່ອນເຫັນວິດີໂອທີ່ຕ້ອງການ ທີ່ຕົວເອງຕ້ອງການເນາະ ໃຫ້ຄລິກເຂົ້າໄປເລີຍ. ເມື່ອຄລິກເຂົ້າໄປເນາະ ໃຫ້ກົດສຳເລັດເສັດສິ້ນຢູ່ນີ້ເນາະ ຢູ່ມຸມຕົວນີ້ເນາະ. ແລ້ວຕົວລຸ່ມຕົວນີ້ກໍສາມາດລົງໄດ້ເນາະ. ເຮົາຈະສາມາດໃສ່ວິດີໂອຕົວເມື່ອກີ້ກໍໄດ້ ຫຼືວ່າວິດີໂອຕົວອື່ນກໍໄດ້ເນາະ. ມັນຈະມີສອງວິດີໂອຢູ່ໃນໜ້າດຽວເນາະ. ຕົວນີ້ໃຫ້ທຸກຄົນຄ່ອຍໆລົງເດີ ເພາະວ່າມັນໃຊ້ສັນຍານແຮງເດ້. ໃຫ້ທຸກຄົນຄລິກບ່ອນນີ້ອີກເນາະ ຕົວລຸ່ມຕົວນີ້ເນາະ. ເຮົາສາມາດໃສ່ວິດີໂອຕົວເທິງຄືເມື່ອກີ້ກໍໄດ້ ຫຼືວ່າໃສ່ຮູບ ໃສ່ຕົວອື່ນກໍໄດ້ເນາະ. ສັນຍານຈະຊ້າເນາະ. ແລ້ວກົດສຳເລັດເສັດສິ້ນອີກຄັ້ງເນາະ. ໃຫ້ທຸກຄົນຖ່າຍມັນຂຶ້ນເປັນຮູບວິດີໂອຄືຕົວນີ້ກ່ອນ ແລ້ວຈຶ່ງຄ່ອຍໃສ່ຕົວອື່ນເນາະ. ຖ້າທຸກຄົນໃສ່ຕົວອື່ນ ມັນຈະບໍ່ດາວໂຫຼດວິດີໂອໂຕທີ່ເຮົາໃສ່ຢູ່ບ່ອນນີ້ເນາະ. ປະໄວ້ໃຫ້ມັນໂຫຼດເນາະ ແລ້ວແອດມິນຈະອະທິບາຍຕໍ່ໄປເນາະ. ສອງຕົວນີ້ເນາະ ແມ່ນຄຳອະທິບາຍວິດີໂອໂຕທີໜຶ່ງເນາະ ແລ້ວສອງຕົວນີ້ແມ່ນວິດີໂອໂຕທີສອງເນາະ. ມັນຈະເປັນຕົວນີ້ເນາະ ຄຳອະທິບາຍເນາະ. ໂຕທີໜຶ່ງຕົວນີ້ເນາະ ແອດມິນຈະວ່າຕົວນີ້ແມ່ນວິດີໂອໂຕທີໜຶ່ງ ຕົວນີ້ແມ່ນວິດີໂອໂຕທີສອງເນາະ. ຄຳອະທິບາຍກໍແມ່ນຕົວນີ້ເນາະ ມັນຈະຂຶ້ນຕົວນີ້ແມ່ນແຄສໜຶ່ງເນາະ ຕົວນີ້ແມ່ນແຄສສອງເນາະ. ໃຫ້ທຸກຄົນສາມາດຂຽນເອົາໄດ້ກໍໄດ້ເນາະ. ຝາກທຸກຄົນຕິດຕາມໄວ້ແດ່ເດີ ແບບນີ້ເນາະ ຝາກທຸກຄົນຕິດຕາມແດ່ເດີ ແບບນີ້ເນາະ. ແລ້ວຊ່ອງທີສອງຂຽນແນວໃດກໍໄດ້ເນາະ ຕາມໃຈທຸກຄົນທີ່ທຸກຄົນຈະຂຽນໃສ່ເນາະ. ໃຜທີ່ມັກເຮັດວິດີໂອເລື່ອງຄວາມຮັກ ເລື່ອງມັນຫຍັງກໍສາມາດໃສ່ໆໄປເນາະ ຕາມທີ່ທຸກຄົນຈະຕ້ອງການເນາະ. ນີ້ມັນຈະເດ້ງມາແບບນີ້ເນາະ ເຮົາໃສ່ແນວໃດມັນຈະເດ້ງມາໃນວິດີໂອແບບນີ້ເນາະ. ແລ້ວເລື່ອນລົງມາອີກເນາະ ໃຫ້ທຸກຄົນຂຽນຄຳອະທິບາຍເນາະ ຂຽນແນວໃດກໍໄດ້ເນາະ. ຝາກຕິດຕາມແດ່ເດີ ເພຈໃໝ່ແບບນີ້ເນາະ. ແບບນີ້ເນາະ ແລ້ວທຸກຄົນຈະຂຽນຫຍັງໃສ່ກໍໄດ້ເນາະ ແລ້ວທີ່ທຸກຄົນຈະຄິດທຸກຄົນເນາະ ຄວາມຄິດສ້າງສັນຂອງແຕ່ລະຄົນເນາະ. ເມື່ອເລື່ອນເຊັກລາຍລະອຽດເນາະ ແລ້ວໃຫ້ທຸກຄົນກົດບ່ອນນີ້ເນາະ. ຖ້າວ່າປະກອບຂໍ້ມູນຄຳອະທິບາຍມັນຍັງແລ້ວເນາະ ໃຫ້ກົດບ່ອນນີ້ເນາະ ສີຂຽວເນາະ ກົດເຜີຍແຜ່ເນາະ ຫຼືວ່າແມ່ນຫຍັງກໍບໍ່ຮູ້ແຫຼະ ພາສາອັງກິດເນາະ ຄລິກເຂົ້າໄປເລີຍ ມັນຈະຄົ້ນຫາແບບນີ້ເນາະ. ຖ່າຍມັນຂຶ້ນຕິກກ່ອນເນາະ ບໍ່ຕ້ອງຍໍໜ້າຈໍ ບໍ່ຕ້ອງເຄຍຖິ້ມເດີ ຖ່າຍມັນໄດ້ກ່ອນ. ມັນໝາຍຕິກແບບນີ້ຖືວ່າສຳເລັດເນາະ ມັນຈະເດ້ງມາໃນເພຈຂອງເຮົາເລີຍ ໃຫ້ເຮົາຍໍໜ້າຈໍລົງເນາະ. ເມື່ອໄດ້ເຮົາເຄຍຖິ້ມກໍໄດ້ເນາະ. ໃຫ້ຄລິກຢູ່ໃນເຟສບຸກຂອງເຮົາເນາະ. ຖ້າຂອງຜູ້ໃດບໍ່ຂຶ້ນແບບນີ້ເນາະ ມັນຈະມີຄຳວ່າໂພສເມື່ອສັກຄູ່ແບບນີ້ເນາະ. ນີ້ຄຳອະທິບາຍຕົວເມື່ອກີ້ ຝາກຕິດຕາມແດ່ເດີທຸກຄົນເນາະ ເພຈໃໝ່ນະ ແບບນີ້ເນາະ. ຄຳອະທິບາຍມັນຈະເປັນແບບນີ້ເນາະ ໂຕທີໜຶ່ງມັນຈະເປັນແບບນີ້ເນາະ. ຄຳອະທິບາຍໂຕທີສອງນີ້ມັນຈະເປັນແບບນີ້ເນາະ ແອດມິນໃສ່ມີແຕ່ຫົວໃຈແບບນີ້ເນາະ. ຖ້າຂອງຜູ້ໃດບໍ່ຂຶ້ນເນາະ ໃຫ້ຄລິກເຂົ້າໄປນີ້ອີກເນາະ ເລືອກເພຈທີ່ເຮົາສ້າງເນາະ ຄລິກເຂົ້າໄປເລີຍ. ເລືອກເປັນເພຈທີ່ເຮົາສ້າງ ຫຼືວ່າທີ່ເຮົາລົງວິດີໂອ ຄລິກເຂົ້າໄປມັນຈຶ່ງຈະເຫັນເນາະ. ແລ້ວວິດີໂອຕົວນີ້ເນາະ ຈົບພຽງສ່ຳນີ້ເນາະ. ຖ້າວິດີໂອຕົວນີ້ມີປະໂຫຍດກັບທຸກຄົນເນາະ ຢ່າລືມກົດໄລກົດຕິດຕາມເນາະ ເປັນກຳລັງໃຈໃຫ້ແອດມິນເນາະ ແລ້ວກົດກະດິ່ງແຈ້ງເຕືອນເນາະ ເພື່ອບໍ່ພາດສິ່ງດີໆໃນໂອກາດຕໍ່ໄປເນາະ.